ພໍ້ຮອຍເນື້ອໃຫຍ່ເດ້ ຕາມເບິ່ງນີ້ຄືຊິແມ່ນຮອຍໝູປ່າ. ໝາກຟາງ ໝາກຟາງທັນສຸກ ເບິ່ງມີແນວກິນນີ້. ນີ້ ໝານໄກ່ປ່າແລ້ວພີ່ນ້ອງເອີຍນີ້. ກາບທັກທາຍສະບາຍດີຍາມແລງ ຕອນນີ້ກໍພໍດີບ່າຍໂມງ ບ່າຍ 2 ແລ້ວ ໄປຫາລັດແລງ ໄປໝ່ອງໃໝ່ ໄປທາງພຸ້ນ ເຫັນທີມງານເຮົາວ່າທາງພຸ້ນນະໄກ່ປ່າຫຼາຍ ລອງໄປຕໍ່ເບິ່ງ ຄິດວ່າຕອນນີ້ຫາກະບ່າຍ 1 ໂມງ 53 ໜ້າຈະເຂົ້າດີຢູ່ ໄປຕິດຕາມຮັບຊົມໄປພ້ອມກັນກັບລັດແລງ. ແລງມື້ນີ້ຫາເລາະຕາມທາງ ຕາມທາງຍ່າງ ທາງນີ້ກໍຄືທາງຈາກບ້ານປໍໄປຫາບ່ອນເຂົາເຈົ້າເຮັດກັງຫັນໄຟຟ້າກະແສລົມ ເຊິ່ງໄຟຟ້າກະແສລົມນີ້ເຂົາເຈົ້າເຮັດຕໍ່ຈາກເມືອງເຊໂປນ ແລ້ວກໍເຂດເມືອງພີນ ມາພີ້ ມາພີ້ ແລ້ວກໍໄປຮອດພຸ້ນ ທາງພຸ້ນ ທາງເຮົາໄປເມືອງພີນມື້ນັ້ນ ໄປງານຮັບປືບຫັ້ນແຫຼະ ແຕ່ພຸ້ນມາຮອດພີ້ ທັງໝົດ 48 ເສົາ ຖ້າຂີ່ລົດວີໂກ້ ເຮົາກໍໄປທາງພຸ້ນເລີຍ ເອົາລົດວີໂກ້ໄປຈອດເດີພຸ້ນ ແຕ່ວ່າຂໍ້ຍາກກໍຄືບໍ່ມີນ້ຳນະ ມື້ໜ້າຊິລອງໄປນອນພຸ້ນອີກ ໄປຕາມແລວເສົາໄຟເລີຍ. ບາງຄົນເຂົາເຈົ້າຂີ່ລົດກະຂີ່ລົດຈັກລັດເອົາທາງນີ້ກໍໄດ້. ທາງພຸ້ນນະ ສຽງນົກກະດົກແຊວໆຢູ່ ແຕ່ວ່າມັນເປັນຜາ ມອງບໍ່ເຫັນ. ໂອ້ ນັ້ນ ດົນແລ້ວເດ້ ຢູ່ນີ້ປະມານ 30 ນາທີແລ້ວ. ເມື່ອກີ້ນີ້ກໍຮອກມາໂຕໜຶ່ງ ແລ່ນໄປພຸ້ນເລີຍ. ຍ່າງມາເຈີກໍຮອກສອງໂຕແລ້ວ ມັນລັກ ບໍ່ມີໝາກໄມ້ ໝ່ອງໄຫຫີນ ເຫັນນົກ ຈັກນົກຫຍັງເປັນກຸ່ມ ມັນເຂົ້າມາ 20-30 ໂຕ ແຕ່ວ່າບໍ່ໃຫຍ່ປານໃດ ຍິງບາດໜຶ່ງບໍ່ຖືກ. ລອງໄປເບິ່ງພຸ້ນກ່ອນ ເປັນສຽງນົກ ແລະມີໝາກໄມ້ສຸກ ພໍ້ຮອຍເນື້ອໃຫຍ່ເດ້. ຕາມເບິ່ງນີ້ຄືຊິແມ່ນຮອຍໝູປ່າ ມາຍ່າງເລາະແຄມນ້ຳ. ໝາກຟາງ ໝາກຟາງທັນສຸກ ເບິ່ງມີແນວກິນນີ້. ໂອ້ ແນວກິນຫຼາຍເດ້. ໂອ້ ແນວກິນຫຼາຍເລີຍ ໝາກຟາງ. ຢູ່ໃສກົກມັນມານີ້? ຫາກົກມັນກ່ອນ. ກົກນີ້ ໝາກຟາງ ນີ້ ກົກໝາກຟາງ. ດັກນີ້ກໍໄດ້ຍິງຕອນແລງນີ້ ຄັນບໍ່ແມ່ນກະຮອກໝໍກະພວກກະຮອກນ້ອຍນັ້ນແຫຼະ. ເຫັນແລ້ວໝາກໄຮສຸກພຸ້ນ ໝາກໄຮໃຫຍ່ເລີຍນະ ຈົນເມື່ອຍເລາະແລ້ວ. ໄປເບິ່ງກ່ອນວ່າມີແນວກິນບໍ່. ໝາກໄຮສຸກ ນົກເປົ່າເຂົ້າແລ້ວຢູ່ທາງນີ້. ຫາໝ່ອງດັກກ່ອນ. ນົກເປົ່າ. ຕ້ອງໄດ້ອະນາໄມສອງກົກນີ້ອອກກ່ອນ ຈັ່ງຊິຍິງໄດ້. ຄັນບໍ່ແລ້ວບໍ່ຍິງບໍ່ໄດ້ເລີຍ. ແຕ່ວ່ານົກເປົ່ານັ້ນອອກແດ່ ຍັງຢູ່ນີ້ແດ່. ນົກເປົ່າເຂົ້າມາປະມານຫ້າຫົກໂຕປະມານນີ້ແຫຼະ. ຊິຕັດຖິ້ມ ຄັນຍິງກໍຍັງບໍ່ຖືກ ມີແນວບັງ. ຕອນນີ້ເຮັດໝ່ອງດັກຮຽບຮ້ອຍແລ້ວ ພໍດີ 4 ໂມງ 39 ນາທີ. ປ້າ ກວ່າຊິແລ້ວ ມືໂພງໝົດພີ່ນ້ອງເອີຍ. ໄມ້ບໍ່ໃຫຍ່ ແຕ່ວ່າມີດໂຕນີ້ມັນບາງ ມີດໃບພັດ ຈັກຕັດຫຍ້າ. ລໍເບິ່ງວ່າມີກະຮອກເຂົ້າຫຼືບໍ່. ບໍ່ທັນຍິງຈັກລູກເລີຍ. ເສຍດາຍງາໜຶ່ງບໍ່ເຫັນຄັກ ພໍດີກົກໝາກມ່ວງປ່າບັງໄວ້. ມີໝາກມ່ວງປ່ານີ້ ໝາກພໍດີສ່ຳຝ່າມື ກວ່າຝ່າມືໜ້ອຍໜຶ່ງ. ຄັນ ຄັນແບບນີ້ໄດ້ຍິງລູກເປົ້າຢູ່ນີ້ ແຕ່ລູກເປົ້າສ່ວນຫຼາຍມັນເຂົ້າກົກທີ່ຖືກໝາກມ່ວງປ່າບັງໄວ້ນະ ມັນເຂົ້າກົກນັ້ນຫຼາຍກວ່າ. ບໍ່ຮູ້ວ່າເຂົາກິນຄືກັນຫຼືບໍ່ ໝາກໄຮນະ. ຢູ່ພຸ້ນໜ້າຈະມີກົກໝາກໄຮຄືກັນ. ຢູ່ພີ້ບໍ່ເຂົ້າເລີຍ. ບ້ານໄມ້ແລ້ວລະບໍ່ເຂົ້າເລີຍ. ຕອນນີ້ 5 ໂມງປາຍແລ້ວ. ຊິຄ່ຳແລ້ວ ຍັງບໍ່ມີຫຍັງເຂົ້າ. ເງິນອີ່ຫຼີ ເບິ່ງໜ້າຊິເຂົ້າ ຊິເຂົ້າ ແຕ່ບໍ່ເຂົ້າ. ໝາກໄຮຍັງດົກຢູ່ນະ ໝາກໄຮມັນຫຼົ່ນບໍ່ຫຼາຍ ບໍ່ທັນສຸກຄັກ. ແຕ່ນົກເປົ້ານະກິນແລ້ວ ນົກເປົ້ານະ. ຢູ່ກົກໝາກຟາງໄດ້ຍິນສຽງຮ້ອງ ມັນຮ້ອງຢູ່ເທື່ອໜຶ່ງ ມັນໜ້າຈະເຂົ້າແລ້ວກົກໝາກຟາງນະ. ໂອ້ ເຂົ້າ ເຫັນກະຮອກໂຕໜຶ່ງ ນົກກະດົກໂຕໜຶ່ງ. ຍິງນົກກະດົກບໍ່ຖືກ ກະຮອກກະຢູ່ໜ້ອຍໜຶ່ງກະອອກເລີຍບັດນີ້. ໜ້າຈະແມ່ນໝາກໄມ້ບໍ່ທັນສຸກຄັກປານໃດ. ກະຮອກກັບນົກກະດົກເລີຍບໍ່ກິນ ແຕ່ນົກເປົ້ານະກິນຄັກຢູ່ເດ້. ຫາກແຕ່ມາດັກແລ້ວມັນບໍ່ເຂົ້າເລີຍບັດນີ້. ຕອນນີ້ 6 ໂມງປາຍ 6 ໂມງ 5 ນາທີ ຖອຍກ່ອນ. ກັບມາຮອດບ່ອນອາບນ້ຳລຽບຮ້ອຍແລ້ວ ຫາກະໄດ້ອາບນ້ຳ ພຸ້ນ ລົງໄປອາບຢູ່ໃຕ້ພຸ້ນແຫຼະ ອົດນ້ຳ. ໂອ້ ຄືນນີ້ນິ່ງ ອາກາດກະເລີ່ມຮ້ອນແລ້ວ. ທີມງານເຮົາຈັກເພິ່ນໄດ້ຫຍັງບໍ່ຮູ້. ເຮັດຫຍັງວາງຄ່ຳໆນີ້ ຕວາມ? ໄດ້ຫຍັງ? ໄດ້ໄກ່. ໂອ້ ໃຜໄດ້ ເຈົ້າບໍ່ໄດ້? ຂ້ອຍໄດ້. ຄິດວ່າບໍ່ພັງໄດ້ ບໍ່ພັງເດ້. ສະບາຍດີ ໄດ້ແຕ່ນົກ ໄດ້ແຕ່ນົກ. ດັກບ່ອນກົກໝາກເດື່ອກະ ໂອ້ ກໍຮອກບໍ່ເຂົ້າ. ກົກໝາກເດື່ອຂ້ອຍນີ້ເຂົ້າໄປເບິ່ງບໍ່ທັນສຸກ. ບໍ່ ມັນຫຼົ່ນແລ້ວເດ້. ຫຼົ່ນກະຢ່ານະ ມັນຫຼົ່ນໝາກໜຶ່ງ ແບບວ່າໂຕມັນໄດ້ ໂຕໃດມັນບໍ່ສົມບູນມັນກະຫຼົ່ນ ບໍ່ໄດ້ສຸກ. ຂ້ອຍນີ້ເຂົ້າໄປເບິ່ງນະ ເຫັນບໍ່ ຂ້ອຍບີບຖິ້ມ ເຫັນຢູ່ ຍັງຂຽວໆຢູ່ ມັນບໍ່ເຂົ້າດອກ. ຂ້ອຍຄິດວ່າກະຮອກໄດ້ກິນ. ເຂົ້າກະສຸກລຽບຮ້ອຍແລ້ວ. ຄົວໄກ່ກ່ອນ ໄດ້ໄກ່ ເບິ່ງໄກ່ກັບເພິ່ນກ່ອນພຸ້ນ. ນີ້ ໝານໄກ່ປ່າແລ້ວພີ່ນ້ອງເອີຍນີ້. ໂອ້ ໃຫຍ່ອີ່ຫຼີ ໃຫຍ່ກວ່າບໍ່ຮຽງໄດ້ອີກນີ້ນະ. ບໍ່ຮຽງໄດ້ຍັງບໍ່ໃຫຍ່ເທົ່ານີ້ ອັນນີ້ໃຫຍ່ອີ່ຫຼີ. ໃຫຍ່ຄັກອີ່ຫຼີໄດ໋. ເຮັດຈະໄດ້ກິນພີ່ນ້ອງ ມື້ນັ້ນກະບໍ່ໄດ້ກິນຊ້ຳ ມື້ນັ້ນພໍດີບໍ່ເດືອນເອົານະ. ໄດ້ກິນໄກ່ຄັ້ງທີສອງແລ້ວບັດນີ້ ຊິໄດ້ແກງໄກ່ແລ້ວບັດນີ້ ແກງໄກ່ ໄກ່ໂຕຜູ້ໂຕບັກໃຫຍ່ ປະມານເກືອບ 2 ໂລພຸ້ນໃດ໋ ຮຽກວ່າໃຫຍ່ສຸດແລ້ວຊ່ຳນີ້. ໄປຍິງກະບໍ່ໄດ້ພີ່ນ້ອງເອີຍ ບໍ່ເຫັນຫຍັງເຂົ້າ. ມື້ອື່ນກະໄປໃໝ່ ຄົວໄກ່ກ່ອນ. ເຮັດຂົວວະ. ໃຫຍ່ເດ້ພີ່ນ້ອງເອີຍນີ້ ເບິ່ງເດືອຍມັນນະ. ເດືອຍມີໄປ. ໂອ້ ໃຫຍ່ ໃຫຍ່ຄັກອີ່ຫຼີ. ໄປໂຄນໂຄດຫົວເອົາຊິ ມູລະກາຍນະ ມູລະກາຍສຽບ ກະຊິພວກເອົາມາລະກາຍ ຕໍ່ເຖິງທາງນ້ຳເດີມັນຕິດ ງ່າຍດາຍທັງ ໂຄນກັນແບບປາຍ ລູກກະແຕລະເພິ່ນແລ ມັນເອົານຳມັນຈິບພວກແຫຼະ ດຽວໜ້ອຍຈິບ ມາຢູ່ຍາກຍາກ ໂອ້ຍ ຢ່າລະມາຈິບ ອັນລະມາກເປາະລຶງມາກີມັນກະດຸດລະດັງ ມັນໂຕະເອີຍເລີຍ ຍາວເລີຍມັນກະດຸດ ອັນເລີຍ ກະມາໂບຍ ຕອນກໍໄປປາຍກີອັນຢູ່ຮະ ຕະເກນລວລວນຮະ ຕະເກນນ້ຳລອດ ເຂົາກໍອອກໜາຊິໄປເດືອນແບບນ້ຳລອດ ເຈັບເລີຍ ເຈັບເລີຍ ເປີດອອກ ເປີດອອກເລີຍ ເປີດອອກໄດ້ໜຶ່ງ. ເລີ່ມປະຢາປລຸພະຍາເງິນລະ ເຈາະ ເຈາະໜ້າກະໂຫຼເຫັນປະ ຕຶກໄຣນົດເລີຍ ແມ່ນເອົາໝໍ້ແກ້ວເຕີງກັນປະ ແມ່ນເອົາໝໍ້ແກ້ວເຕີງກັນ ເບິ່ງໝໍ້ເພິ່ນກໍປ່ຽນເບິ່ງ ຈ້ອງໄປກະກະນັ້ນລະຢື້ຢອກໆກິນ ຈອ ຈະເປັນກ້ອນຢູ່ໜ້ອຍນະ ຢູ່ ມັນຈະພາໄປກ້ອນເບບຽວ ກ້ອນເບບຽວນຳຜົວຕິ ປະມານຕ້ອງເຮັດກິນ ໃຜບໍ່ມານກໍໄດ້ນົກຕົວໜຶ່ງ ເຮັດເທື່ອເບັດມັນກໍປາໂຕຕາເລີຍ ເຕີຈະມັນປັ່ນຢູ່ເລີ ປັ່ນຢູ່ໄດ໋ ມັນນຳໂຕກະເຕກປັ່ນ ມັນຢາກມຸດເຈີມັນເລີຍ. ມາທີ່ນ້ອງຄັບ ມາລາຕັ້ງນ້ອງ. ມັນຊິດາກຢ່າງບໍ່ໃຫ້ລົງ ຢາງ ເຮີມອ ຢາງ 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 ເຮີມອ ຢາງ ເນາະ ອນນີ້ຜັກລຽບຮ້ອຍແລ້ວ ກຽມເອົາໄປຄົວ ແຕ່ວ່າກຳລັງເຜົາໝາກເຜັດ ຜັກບົ່ວ ເຮັດຄືມື້ເຊົ້ານີ້ ມັນຈຶ່ງຫອມຄັກ. ນີ້ເອົາຢູ່ຜັກທຽມນີ້ ຈູຊິ ເຈົ້າໝູຊິຕິ ໄປຫາ ເບະ ເບະ. ໂອ້ ເຜັດ ເຜັດຄັກເລີຍບັດນີ້. ເວລາເຮົາໃສ່ກະທຽມ ຜັກບົ່ວເຜົານີ້ຫອມ ມັນບໍ່ຂິວ. ໂອ້ ອາກາດນິ່ງແບບນີ້ ຄິດຮອດເຊໂລດບັດນີ້. ໄອ້ເມຍໄດ້ຄືມອງກວດໄອ້ພັງ ໄອ້ເມຍ ມອງເປາະເຖາະມັນກໍກວດ. ມັນບູດ. ໂອ້ຍ ໂອເຄ. ແຫ້ງຄັກເລີຍບັດນີ້. ໂອ້ ຢາກເຂົ້າພໍດີເລີຍ ບໍ່ໄດ້ກິນເຂົ້າທ່ຽງ. ໄກ່ປ່ານີ້ຫຍາບ. ມາເດີພີ່ນ້ອງ ມາ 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 ພີ່ນ້ອງ ກິນເຂົ້າແລງນຳກັນ ກິນເຂົ້ານຳກັນ. ໃຜໄດ້ຄົນນັ້ນກິນຫົວເນາະ. ແຊບ ສົມໃຈແລ້ວບັດນີ້. ສົມຄັກ. ເຕະໂດນຕະໂກໂປແບບໄອໂຟນເນາະ. ປະນອນພາງກັນເບິດ. ຄືເໝືອນຕົວເຄິ່ງກັດ. ກິນເຂົ້າແລ້ວ ບ່າວພາງກັບນາຍພານເພິ່ນກະໄປຫາລັດ ໄປຫາການ ໄປຫາການ ແລ້ວຫາຕັກນ້ຳເລີຍບັດນີ້ ໄປຕັກຢູ່ພຸ້ນແຫຼະ ລຸ່ມທາງໄປອີກ. ຖ້າເພິ່ນມີກົກໝາກເດື່ອພ້ອມ ເພິ່ນໄປການສອງຄົນ. ສ່ວນບ່າວຮຽງກະຢູ່ບ່ອນຄືເກົ່າ ພັກຜ່ອນຢູ່ບ່ອນ. ນິ່ງຄັກເລີຍມື້ນີ້ນະ. ເມືອບ້ານບາງທີພັກຄືນໜຶ່ງກະໄປພຸ້ນອີກ ໄປທາງບ້ານເຮົາອີກ ລົງເຊ ເພາະວ່າໄປຫາກິນໄວ້ ຈັກໜ້ອຍກໍຮອດສົງການກໍບໍ່ໄດ້ໄປທາງໃດນະ. ມີແຕ່ເອົາໂອກາດຕອນນີ້ໄປກ່ອນ. ໄຄແຕ່ວ່າມື້ວານນີ້ມັນກະ ບັດຮອດມື້ນີ້ມັນກະບໍ່ໄດ້ຕຶງບໍ່ຫຍັງນະ. ຕອດຫວ່າງນີ້ ຕອດຫວ່າງນີ້ ກະເຈັບເຕີບຢູ່ເດ້. ແຖມຫາກິນບໍ່ໝານຮອບນີ້. ມີແຕ່ລອງລຸ້ນມື້ອື່ນເຊົ້າພຸ້ນແຫຼະ ໄປທາງກົກໝາກໄຮ ເພາະວ່າຂ້ອຍໄດ້ອະນາໄມໝົດຮຽບຮ້ອຍ ບ່ອນກາດບ່ອນຫຍັງຮຽບຮ້ອຍແລ້ວ. ລອງລຸ້ນມື້ອື່ນເຊົ້າພຸ້ນແຫຼະ ມື້ສຸດທ້າຍ. ເອົ້າ ສຳລັບ EP ນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກາບຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງໂດຍມາຕະຫຼອດ. ຖ້າຕິດຕາມໃນ EP ມື້ອື່ນເຊົ້າ ມື້ສຸດທ້າຍພີ່ນ້ອງ. ບາຍ.